ສະບາຍດີເດີພໍ່ແມ່ພີ່ນ້ອງເບິດທຸກຜູ້ທຸກຄົນ ພີ່ນ້ອງທາງຝັ່ງໄທເນາະ ແລ້ວກະສະບາຍດີພໍ່ແມ່ພີ່ນ້ອງທາງຝັ່ງລາວຄືກັນເນາະ ເບິດທຸກຜູ້ທຸກຄົນເນາະ. ຄລິບນີ້ບ່າວແລງຊິອອກມາເຮັດຄລິບເນາະ ກໍຄືວ່າມາຂໍໂທດພໍ່ແມ່ພີ່ນ້ອງ ບໍ່ວ່າແຕ່ຝັ່ງໄທຝັ່ງລາວຄືກັນເນາະ ກໍຄືທີ່ບ່າວແລງເຮັດຄລິບເວົ້າອອກໄປນະ ກໍບໍ່ໄດ້ຕັ້ງໃຈວ່າຊິໃຫ້ເປັນປະເດັນປານນີ້ເນາະ. ກໍຄືທີ່ບ່າວແລງເຮັດຄລິບເວົ້າແບບນັ້ນນັ້ນ ກໍຄືບ່າວແລງໄປເຫັນຄລິບຄລິບໜຶ່ງມາເນາະ ແລ້ວກໍໄປເຫັນໃນຄອມເມັນ ກໍມີພີ່ນ້ອງເຂົາຄອມເມັນໄປວ່າ ເຮັດຄລິບແບບນີ້ລຳຄານ ໜ້າເບື່ອ ຄືມຶງຕໍແຫຼ ຈັ່ງຊັ້ນຈັ່ງຊີ້ ເຂົາກໍເວົ້າຫຼາຍເນາະ. ບ່າວແລງກໍເລີຍ ກໍບໍ່ໄດ້ຕັ້ງໃຈວ່າຊິໃຫ້ມັນເປັນປະເດັນປານນີ້ ແລ້ວກໍບໍ່ຄິດບໍ່ຝັນວ່າພີ່ນ້ອງຫຼາຍຄົນຈະເອົາຄລິບບ່າວແລງໄປລົງເນາະ. ກໍຄືບ່າວແລງເອງກໍບໍ່ໄດ້ເຂົ້າຢູທູບດົນແລ້ວນະພີ່ນ້ອງ. ມີຄົນມາບອກວ່າຄລິບບ່າວແລງຫຼາຍຢູ່ໃນຢູທູບ ເຂົາເອົາມາລົງ ກໍເລີຍລອງເຂົ້າມາເບິ່ງເນາະ ກໍບໍ່ຄິດວ່າມັນຊິເປັນປະເດັນກັນປານນີ້ເນາະ. ຖ້າເວົ້າຜິດຈັ່ງໃດກໍຂໍໂທດນຳຫຼາຍໆເດີ. ເພາະວ່າທີ່ບ່າວແລງເວົ້າໄປກໍບໍ່ໄດ້ມີເຈດຕະນາວ່າຊິ ເຈດຕະນາອະຄະຕິຫຍັງກັບຄົນໄທເລີຍພີ່ນ້ອງ. ບ່າວແລງກໍຄືເວົ້າໄປກໍເພື່ອວ່າ ຢ້ານວ່າພີ່ນ້ອງທາງຝັ່ງໄທເພິ່ນຊິລຳຄານເອົາຫຍັງປະມານນີ້ນະ. ແລ້ວກະເຮັດຄລິບໄປກະອາດຊິໄປແຈະຄົນ ໄປຂັດກັບຄອນເທັນເຂົາ ກະຊິອອກມາຂໍໂທດ ກະບໍ່ໄດ້ຄິດວ່າມັນຊິເປັນປະເດັນກັນປານນີ້ເນາະພີ່ນ້ອງເນາະ. ທີ່ບ່າວແລງເຮັດຄລິບໄປແບບນັ້ນກະ ອັນນີ້ຄືເວົ້າຈາກໃຈເລີຍ ກໍຄືບ່າວແລງບໍ່ໄດ້ມີອີ່ສັງຢູ່ໃນຈິດໃນໃຈກັບຄົນໄທເລີຍ ຊິວ່າກຽດຊັງຄົນໄທຈັ່ງຊັ້ນຈັ່ງຊີ້ ບໍ່ແມ່ນເນາະພີ່ນ້ອງ. ເພາະວ່າບ່າວແລງເອງກໍເປັນລູກເປັນຫຼານຝັ່ງໄທຄືກັນເນາະ ເພາະວ່າຕາຂອງບ່າວແລງນີ້ ຫຼືວ່າພໍ່ຂອງແມ່ບ່າວແລງເປັນຄົນໄທພີ່ນ້ອງ ຄົນສີສະເກດ. ເພາະສະນັ້ນແລ້ວບ່າວແລງກໍຮັກຄົນໄທ ເຄົາລົບນັບຖືຄົນໄທເນາະ ເພາະວ່າຄົນໄທ ຫຼືວ່າປະເທດໄທກໍຖືວ່າມີບຸນຄຸນຕໍ່ຄົນລາວຫຼາຍຄົນ ລວມທັງໂຕບ່າວແລງເອງເນາະ. ຖ້າວ່າບໍ່ມີປະເທດໄທ ຫຼືວ່າຄົນໄທ ບ່າວແລງອາດຊິບໍ່ໄດ້ເທົ່າທຸກວັນນີ້ເນາະ ຫຼືວ່າຕັ້ງໂຕຕັ້ງຕາ ຕັ້ງຕົນຕັ້ງໂຕໄດ້ ຫຼືວ່າມີຕີນມີມື ກໍຍ້ອນວ່າປະເທດໄທເນາະພີ່ນ້ອງ. ເພາະສະນັ້ນແລ້ວກໍ ທີ່ບ່າວແລງເວົ້າໄປກໍບໍ່ໄດ້ຄິດວ່າຊິເປັນປະເດັນກັນປານນີ້ນະ ເພາະວ່າບາງຄົນກໍໄປຄອມເມັນກໍແຮງຫຼາຍເນາະ. ຈັ່ງໃດກໍຂໍໂທດຂໍອະໄພນຳຫຼາຍໆເດີພີ່ນ້ອງ. ຮັກແພງກັນຄືເກົ່າເນາະ. ທີ່ບ່າວແລງອອກມາຂໍໂທດຈັ່ງຊີ້ກໍບໍ່ຄິດດອກວ່າພີ່ນ້ອງບາງຄົນຊິວ່າຈັ່ງໃດເນາະ ຊິວ່າມາແກ້ໂຕບໍ່ ຫຼືວ່າຈັ່ງໃດ ກໍສຸດແລ້ວແຕ່ເນາະ. ບ່າວແລງກໍບໍ່ສາມາດທີ່ຈະໄປບັງຄັບໄດ້ວ່າຊັ້ນຊະ ແຕ່ບ່າວແລງອອກເວົ້າ ຂໍເວົ້າຈາກໃຈຈິງໆວ່າ ທີ່ເຮັດຄລິບໄປກໍບໍ່ໄດ້ມີອະຄະຕິອີ່ຫຍັງກັບຄົນໄທເລີຍເນາະ ພຽງແຕ່ວ່າຢ້ານວ່າຄົນໄທນີ້ຊິລຳຄານຫັ້ນນະພີ່ນ້ອງ. ຈັ່ງໃດກໍຂໍໂທດຂໍອະໄພນຳຫຼາຍໆ.